ນີ້ກໍໄປອີກບໍ່? ມື້ອື່ນກໍໄປ ໄປແຕ່ເຊົ້າ. ແບບວ່າຄືເຮົາຫາໝູ່ລະວານ ແບບໄປເຮັດຈັ່ງຊີ້ນີ້ ເຂົາເຈົ້າກໍຊິໄປນຳຢູ່ບໍ່ລະ? ຮ້ອງເອົາພຸ້ນ. ຄືລິງນ້ອຍ. ເອີ ວ່າຍິ່ງເຮັດພຸ້ນ. ເອົາ ໃຊ່ນະ ເບິ່ງຢູ່ຫະ. ອໍ ແກງໝໍ້ໃຫຍ່ແທ້ນີ້. ໂອ້ ກິ່ນຫອມເນາະ. ເບິ່ງພີ່ນ້ອງເອີຍ. ໂອ້ຍເນາະ ໂພດດີໆນີ້ເນາະ ນັ່ງເຝົ້າຢູ່ໜ້າປະຕູເລີຍນີ້ເນາະ ເຫຼື້ອມມາບໆ. ວ້າ ອີຄິວຊັງບໍ່ປານບາດນີ້. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ຍເນາະ ຍັງບໍ່ເປັນຕາຊັງພຸ້ນພີ່ນ້ອງ ຍັງໄວບາດນີ້. ເອົາ ເຮັດ ເອົາ ທາງເຈືອງກະ ແລະພີ່ນ້ອງເອີຍ ທາງໄຮ່ເນາະ ທາງນ້ອງເພິ່ນກະ ປ້າ ຮ່າງກາຍນີ້ບໍ່ເວົ້າແລ້ວພີ່ນ້ອງເນາະ ປວດບໍ່ແລະກະຕົນກະໂຕເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ມາຕໍ່ກັນຊ່ວງຄ່ອຍຄ່ຳລົງແລງບາດນີ້ພີ່ນ້ອງເນາະ ກະຢູ່ນີ້ແຫຼະພີ່ນ້ອງເນາະ. ຫຼັງຈາກເຮົາເຂົ້າມາຊ່ວງປະມານບ່າຍ 3 ໂມງແລ້ວ ນີ້ແຫຼະພີ່ນ້ອງ ທາງນ້ອງອອນເນາະ ກະພູດເຖິງເລື່ອງລາວທາງຜົວຢູ່ທີ່ຄຸກເນາະ ໄດ້ບັດວ່າກ່ຽວກັບສຸຂະພາບຮ່າງກາຍເນາະ ຢາກໄດ້ເງິນໄປຊື້ຢາປິ່ນປົວ ກໍເລີຍພູດຄຸຍນຳກັນເນາະ. ຄລິບນີ້ກໍມາຕໍ່ກັນວ່ານີ້ແຫຼະພີ່ນ້ອງ ທາງອາເຈືອງເນາະ ມາແຕ່ທາງໄຮ່ ເປັນຈັ່ງໃດພີ່ນ້ອງເນາະ ມາຖາມໄຖ່ເບິ່ງກ່ອນ ເມື່ອຍຢູ່ບໍ່? ໂອ້ຍ ຖ້າວ່າມີໂອກາດວັນເວລາກໍຢາກໄປປ່ຽນບັນຍາກາດຊົມຢູ່ແຫຼະພີ່ນ້ອງເນາະ ໄປເບິ່ງທາງໄຮ່ ໝ່ອງທາງນ້ອງເພິ່ນທາງ. ໂອ້ ໄປແລ້ວຜູ້ທາງນັ້ນເນາະ ໄປເນາະ ເບິ່ງນຳກັນ. ເຮັດ ໂອ້ຍເນາະ ເອົາ ຍັງບໍ່ທັນໄດ້ອາບນ້ຳລະວ່າບໍ່? ເອົາ ຫຼິ້ນຈັກໜ້ອຍເນາະ ປ່ອຍໃຫ້ຫຼິ້ນເຕັມທີ່ກ່ອນ ໃຫ້ແຂງແຮງ ຈັ່ງໄປອາບນ້ຳອາບໃນ. ບັດຢູ່ຕາລ່າງພີ້ກໍບໍ່ຫຼິ້ນເດ້ລາວກໍເນາະ. ໂອ້ ໂອ້ ຕຳຫຍັງເດ້ທາງໜ້າ ປົກໆຢູ່ນະ ບໍ່? ແກງຫວາຍ ແກງຫວາຍ. ໂດຍ ໂອ້ ໂດຍ ເອົາເນາະ ທາງນ້ອງເຈືອງ ໂອ້ ກ້ວຍເນາະ. ເປັນຈັ່ງໃດໄຮ່ເຮົາ ໃກ້ຊິແລ້ວແລ້ວບໍ່? ຍັງດົນ. ໂອ້ ຍັງປະມານ 5-6 ມື້. 5-6 ມື້. ໂດຍ. ອໍ ໃຊ້ເອົາຫຍັງຖາງນັ້ນລະ ເອົາຫຍັງຕັດນະ? ເອົາພ້າ. ເອົາພ້າ ເອົາມີດເຮົານີ້ບໍ່? ໂດຍ. ອໍ ຈັກອັນນັ້ນໄດ້ໃຊ້ງານຢູ່ບໍ່ຊະ? ໂດຍ ຈັກຍັງຢູ່ ໃຊ້ງານໄດ້. ແຕ່ວ່າແບບກົກໃຫຍ່ໆພຸ້ນຈັ່ງເຮັດເນາະ. ໂດຍ. ອໍ ອັນວ່າຖາງໄຮ່ນີ້ນະ ມັນເປັນຂອງຊຸມເຈົ້າເອງເລີຍເຫຼືວ່າ? ໂດຍ. ບໍ່ໄດ້ອັນຂອງ ບໍ່ໄດ້ກ່ຽວກັບທາງພໍ່ກັບແມ່ເຫຼືວ່າ? ໂດຍ ຜູ້ດຽວເຮົາແຫຼະຖາງ. ຍ້ອນວ່າເຮັດກັບທາງພໍ່ກັບແມ່ ມັນຢ້ານມັນຫຍຸ້ງຍາກອີກເນາະ. ພໍ່ລາວຖາງ ຖາງອັນນັ້ນລາວ ຖາງໄຮ່ຄືກັນ ຖາງໄຮ່ລາວເອງ. ແຕ່ວ່າຂອງເຈົ້ານີ້ກໍເປັນຂອງສ່ວນໂຕໃນຄອບຄົວເລີຍເນາະ. ໂດຍ. ໂອ້ ດີແລ້ວເນາະ ເຮົາມີໜ້ອຍກໍກິນໜ້ອຍ ມີຫຼາຍກໍກິນຫຼາຍເນາະ. ໂດຍ. ຢ່າງໜ້ອຍມັນກໍເປັນຂອງເຮົາ. ໂອ້ ຊິເອົາກວ້າງດີລໍບໍ່ທາງເນາະ? ກວ້າງແຫຼະເຮົາຖາງ ໄວ້ວ່າຊ່ຳເດີ່ນເຮືອນເດີ່ນຂອງທາງນ້ອງສອນຊ່ຳນີ້ນີ້ກໍຖືວ່າກວ້າງແລ້ວເດ້ນີ້. ກວ່ານີ້ອີກ ອັນເຈົ້າຖາງຫັ້ນເດ້. ໂດຍ. ອໍ ສະເພາະເຮົາຖາງແລ້ວ ແລ້ວກໍກວ່າແລ້ວຕົວນີ້ ຜູ້ດຽວເຮົາແຫຼະຖາງ. ເຢີ ເບິ່ງເດີ ທໍ່ລົດບໍ່ໄດ້ຮ້ອນບໍ່? ບໍ່. ແຕ່ວ່າຂາຕັ້ງນັ້ນດີຢູ່ບໍ່ລະ? ໂດຍ. ເບິ່ງເດີ ຢ້ານວ່າ ລູກໄປຄານໄປເຕາະພຸ້ນ ລົ້ມລົງເດ້. ກຳລັງດື້ຊ້ຳ. ເຢີ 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 ເຢີ. ໂອ້ ຊ່ວງນີ້ນີ້ຍັງບຸກເບີກໄປຕະຫຼອດ ຊ່ວງນີ້ກະເນາະ. ໂດຍ. ມື້ອື່ນນີ້ກໍໄປອີກບໍ່? ມື້ອື່ນກໍໄປ ໄປແຕ່ເຊົ້າ. ແບບວ່າຄືເຮົາຫາໝູ່ລະວານ ແບບໄປເຮັດຈັ່ງຊີ້ນີ້ ເຂົາເຈົ້າກໍຊິໄປນຳຢູ່ບໍ່ລະ? ຈັກແຫຼະ ເຂົາກໍທາງໄຮ່ຄືກັນ. ໂອ້ ແຕ່ວ່າຖ້າເວົ້າເຖິງຈ້າງນີ້ໄປຢູ່ເນາະ? ໄປຈັກບໍ່ໄປແຫຼະ ເຂົາອັນນັ້ນ ເຂົາກໍທາງໄຮ່ເຂົາຄືກັນ. ເວົ້າເຖິງແບບຄືຖ້າເຮົາມີເງິນມີງົບນີ້ ເຮົາຈ້າງແບບວ່າເປັນລາຍວັນຈັ່ງຊີ້ເນາະ. ໂດຍ. ຈ້າງວັນລະແສນຈັ່ງຊີ້ໄປທາງແບບຊີ້ ມີຢູ່ບໍ່? ມີ. ເຂົາເຈົ້າຈ້າງຢູ່ບໍ່ຢູ່ພີ້? ໂດຍ. ຈ້າງຄືກັນຢູ່ບໍ່? ຈ້າງ. ເນາະ ລົມເຢັນໄດ໋ພີ່ນ້ອງມານີ້. ແກງຫວາຍເນາະ ໃຜໄປຫາຫວາຍມາ? ເຮົາທາງໄຮ່ແລ້ວກະເຫັນຫວາຍແລ້ວກະເອົາ. ໂດຍ ທາງຫວາຍແລ້ວກະເຮັດອັນນີ້ກັບເຂົ້າເລີຍບາດນີ້ເນາະ ຊິໄດ້ກັບເຂົ້າແລງເລີຍ. ໂດຍ. ໂອ້ ມັນຄືມືດແທ້ນັ້ນລະ ບໍ່ໄດ້ອັນຫຼອກໄຟໂຊລາເຊວບໍ່ໄດ້ໃສ່ບໍ່? ໃສ່ອັນນັ້ນແຫຼະ ເອົາໄວ້ຂ້າງຫຼັງ. ໂຕອັນໂຕນ້ອຍນັ້ນຢູ່ໃນຫັ້ນບໍ່? ໂດຍ. ໃສ່ມືດແລ້ວຂຶ້ນໄປໃຕ້ແມ່ໄຟລອງເບິ່ງຢູ່ຫາ. ໂດຍ. ໃສ່ໄຟເບິ່ງໃຫ້ມັນແຈ້ງຮຸ່ງສະຫວ່າງ ສະຫວ່າງສະໄຫວ. ອຸ້ຍ ສະຫວ່າງໄປໄວໂພດແທ້ນີ້ເນາະ. ຮຸ່ງແລ້ວບາດນີ້ ລະວັງແດ່ ລະຊິປີນຂຶ້ນບັນໄດເທົ່ານັ້ນແຫຼະບາດນີ້. ເນີຍ. ດື້ອີ່ຫຼີ ປີນຂຶ້ນບັນໄດນະບໍ່ແຮງແຫຼະ. ກາງຄືນນີ້ກໍນອນງ່າຍຢູ່ບໍ່? ໂດຍ ງ່າຍ. ມັນມີໄຟແລ້ວມັນນອນແຈ້ງ. ໂອ້ຍ ໄວດີນີ້ ໂອ້ຍ ຊະແຫຼະນີ້ເນາະ ລືບມາຈົນວ່າຮ້ອງເອົາໂຫ. ຄືລິງນ້ອຍ. ວ່າຍິ່ງເຮັດພຸ້ນ. ເອົາ ຄົນແບບນີ້ແຫຼະແຂງແຮງນີ້ ຈັກໜ້ອຍກໍຍ່າງໄດ້ໄປຊີ້ນະ. ໂດຍ. ໂອ້ ມັນຮູ້ຈັກໄປ ມັນຮູ້ຈັກຄວາມໄດ້ນີ້. ໂອ້ ຮູ້ຈັກຫຼິ້ນນະ ຄັນຊິເວົ້າກະ ໂອ້ຍ ເນາະ ແລ້ວນີ້ ເອົາ ປ່ອຍໃຫ້ຫຼິ້ນກ່ອນ ຈັກໜ້ອຍອາບນ້ຳແລ້ວນອນເນາະ. ໂດຍ. ຢືນນີ້ໄດ້ແລ້ວບໍ່ເຈືອງ? ລາວຢືນໄດ້ແລ້ວບໍ່? ຄັນລາວຈັບແບບນີ້ໄດ້ເລີຍ. ຢືນແບບຈັບນັ້ນ ປະຄອງນັ້ນໄດ້ຢູ່ເນາະ. ໂດຍ. ເຢຍ ເຢຍ ໂອ້ ເຢຍ ເຢຍ ເຢຍ. ເອົາ ເອົາ ຫຼິ້ນນີ້ກ່ອນຈັກໜ້ອຍເນາະ ດີແຕ່ວ່າມັນແຈ້ງແລ້ວບັດນີ້ເນາະ. ໂດຍ. ສະດວກສະບາຍແລ້ວບັດນີ້ພີ່ນ້ອງເອີຍເນາະ. ໂອ້ຍ ມັນໄປສ່ອງເບິ່ງຫ້ອງຄົວກ່ອນຈັກໜ້ອຍເດີ. ໂດຍ. ເບິ່ງກ່ອນພີ່ນ້ອງ ເອົາໄມ້ມາກ່ອນ. ແມ່ຄົວເຮັດແນວກິນເນາະ. ເອົາ ໃຊ້ບຸກເບິ່ງຫ້ອງຄົວໜ່ອຍເດີ. ໂດຍ. ໂອ້ ໃຊ່ນະ ໃຊ່ ເອົ້າ ຄືບໍ່ໄຕ້ໄຟແດ່? ໄຟຢູ່ ຈຶ່ງໄວ້ຢູ່ຂ້າງລ່າງອະຈຸ. ຮະ ເອົາ ຄືວ່າມີຫຼອກນ້ອຍຢູ່? ຫຼອກນ້ອຍຫາຍໄປໃສຊັ້ນ? ຫຼອກນ້ອຍຈຸ ບໍ່ເຈື່ອ. ຫຼອກນ້ອຍເຈົ້າເອົາໄວ້ນອກບໍ່? ບໍ່ ຫຼອກນ້ອຍໃຫ້ອັນນັ້ນແຫຼະ. ຮະ? ລຸງຄອນ. ຫຼອກນ້ອຍອັນໃຫ້ໃຜເກາະ? ໃຫ້ປູ່ເຮົາ ລາວນອນຢູ່ປ່າ. ອໍ ໃຫ້ລຸງຊັ້ນບໍ່? ໂດຍ. ລາວນອນຢູ່ປ່າ. ໂດຍ. ບັດຫ້ອງຄົວເຈົ້າຂອງບັດມືດບັດນີ້ຕິ. ໂອ້ຍ ເອົາຕົວນັ້ນຊະອອກມາໄວ້ນີ້. ໃຊ່ນະ ເບິ່ງຢູ່ຫາ. ນີ້ ປໍ ແກງໝໍ້ໃຫຍ່ແທ້ນີ້. ໂອ້ ກິ່ນຫອມເນາະ. ຄັກແລ້ວນີ້ ໂດຍໆ ເອົາເນາະ ແມ່ປຸ້ງເຮັດກັບເຂົ້າ ມີຫວາຍແລ້ວກໍໃສ່ຫຍັງແດ່ນ້ອງນີ້ນະ? ຫວາຍແລ້ວກໍປີກ້ວຍ. ຮະ? ປີ ປີກ້ວຍ. ໂດຍ. ໂອ້ ເອົາປີກ້ວຍໃສ່ມັນກໍອັນນັ້ນຢູ່ບໍ່? ແຊບຢູ່ບໍ່ໃສ່ປີກ້ວຍກະ? ແຊບ. ເອົາ ພ້ອມຮັບປະທານເນາະ. ໂດຍ. ຍັງບໍ່ສຸກບໍ່? ຍັງ. ເນາະ ພີ່ນ້ອງ ດີແລ້ວຊະເນາະ ອັນນີ້ ແມ່ຄົວເນາະ ມີຫຍັງຊະນີ້? ໂອ້ ໜູບໍ່ນີ້? ໂດຍ ໜູ. ເອົາໄປອຸ່ນແມ່ນີ້ ເອົາໄປອຸ່ນໃສ່ນັ້ນໄວ້ ແລ້ວກໍຫຍ້ຳປ້ອນໃຫ້ລູກນີ້. ໂດຍ ໜູເຈີ. ອັນນີ້ຖ້ວຍບ່ວງລາວອັນນີ້ເນາະ. ໂອ້ຍ ຍາກເລີຍພີ່ນ້ອງ ບໍ່ຊິມາບຸກເບິ່ງຫ້ອງຄົວແບບຊີ້ນີ້ ຊ່ວງຄ່ຳມືດແບບນີ້ນີ້. ເອົາ ດຽວຕັກມາເນາະ ເຮັດຢູ່ເຮັດກິນ. ໂອ້ ແສບບໍ່ໄດ້ ແສບຕາແບບນີ້ ມັນບໍ່ມີໄຟດູດອາກາດເນາະ. ເອົາ ລົງມາພີ້ກ່ອນພີ່ນ້ອງ. ຫຸງຄັກແລ້ວບັດນີ້ເນາະ. ເອົາ ມາເບິ່ງມຸມໄກກ່ອນ. ດອກໄຟປຸ້ມນີ້ຕ້ອງຫຸງແຮງເນາະ ຫຸງແສງສະຫວ່າງຄັກເດດອກ. ໂອ້ ນີ້ແຫຼະພີ່ນ້ອງເອີຍ ເຮົາກໍຕິດຕາມຊີວິດການເປັນຢູ່ຂອງທາງເຂົາເຈົ້າເນາະ ການກິນການຢູ່. ຫຸນມາອີກແລ້ວທາງນີ້ກໍເອົາ. ພະລັກ ແມ່ນີ້ ຢຽບຂີ້ໄກ່ແລ້ວຫາ ຂອງນີ້ຂີ້ໄກ່ເຕັມຢູ່ຫາ. ກິນຫຍັງນະ? ກິນຂີ້ໄກ່ບໍ່? ກິນຫີນ. ໂອ້ຍ ວາງໄດ້ ລົງຄໍໄດ້ ທ້ອງ ຫ້ວຍ ແຮງແລ້ວ. ເອົາອອກແລ້ວບໍ່? ເອົາປະເລີຍ. ໂອ້ຍ ສັດລະຫ້າວເນາະ ຄົນດີນີ້. ໂອ້ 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 ໃສ່ ເອົາ ດີແຕ່ວ່າໄປເນາະ ຄັນວ່າຄືແບບຈັບດູແລນະ ພໍແຮງແລ້ວເມື່ອຍແລ້ວແມ່ເນາະ. ນີ້ຄັນໄດ້ປ່ອຍໃຫ້ລາວຫຼິ້ນໄປແບບຊີ້. ອັນຫ້ອງນ້ຳຍັງບໍ່ທັນໄດ້ຕໍ່ໃຊ່ບໍ່ ສາວເຈືອ? ໂດຍ. ຄືວ່າອັນຕອນນັ້ນມີອັນສາຍໄຟທີ່ເຈົ້າຊື້ມາຕອນນັ້ນເດ້ຊະ? ສາຍເຮົາຕໍ່ແລ້ວມັນບໍ່ຮອດ ເຮົາຕໍ່ເອົາສາຍນັ້ນຕໍ່ມັນບໍ່ຮອດ. ສາຍບໍ່ເຖິງຊັ້ນບໍ່? ໂດຍ. ແບບປັກສຽບເອົາຊັ້ນບໍ່? ໂດຍ. ມັນກໍຫາອັນສາຍມາໃສ່ໃໝ່ອີກເນາະ. ໂດຍ. ມາຕໍ່ຊິດຶງລົງໄປຫ້ອງນ້ຳພຸ້ນແຫຼະ ຈຶ່ງເທື່ອແຫຼະເນາະ ລູກເມຍເຂົ້າຫ້ອງນ້ຳຫ້ອງໃນເລິກລື່ນ ມັນມືດ ມັນຈັ່ງສະດວກສະບາຍ ໂອ້ ເນາະ ດີນີ້ພີ່ນ້ອງເອີຍ. ອາກາດເຢັນເນາະ ຄັກຢູ່ແບບນີ້ພີ່ນ້ອງເອີຍ. ອ່ານອົມເດ້ ເອົາໄໝ? ວ້າຍ ມັກອີ່ຫຼີກິນຂີ້ຫີນ. ມັນຊິລົງຄໍນັ້ນຕິລະ. ເອົາ ໄປແລ້ວ ໄປອາບນ້ຳແລ້ວຄົນນ້ອຍນະເນາະ. ໂອ້ ມຶນແຮງພີ່ນ້ອງເອີຍ ອາບນ້ຳອາບໃນແຫຼະ. ເອົາ ເບິ່ງກ່ອນ ອີກຫຼາຍມື້ອັນໄຮ່ເນາະ ເພື່ອຊິແລ້ວເນາະ. ໂດຍ. ໂດຍ ເອົາ ນັ່ງກິນກັບນ້ອງເພິ່ນຈັກໜ້ອຍກ່ອນ ຈັ່ງຊິເມືອພີ່ນ້ອງ. ອ້າວ ເຫັນແລ້ວ ຄືບໍ່ມາອາບຢູ່ຫ້ອງນ້ຳພີ້ນະ? ຈັກ. ຮະ? ເຂົ້າຫ້ອງ ອໍ ຖ່າຍຫັ້ນບໍ່? ໂດຍ. ກໍໄດ້ອາບຢູ່ນອກຫັ້ນເລີຍ. ນີ້ແຫຼະພີ່ນ້ອງເອີຍ. ເດືອນ 6 ເດືອນ 7 ເນາະ ທາງໜອງຮັງແມ່ນບໍ່? ໂດຍ. ປະມານເດືອນກັນຍາບໍ່? ໂດຍ. 4 ເດືອນ 5 ເດືອນນີ້ບໍ່ຈັກເນາະ. ໂດຍ. ໄດ້ແລ້ວບໍ່ 5 ເດືອນນີ້? ປະມານນັ້ນແຫຼະ ໄດ້. ກໍບໍ່ໄດ້ອັນໄປຝາກທ້ອງ ແລ້ວກໍບໍ່ໄດ້ໄປກວດເບິ່ງເລີຍເນາະ ຈັກເປັນແນວໃດເນາະ. ໂດຍ. ຄົນນ້ອຍໃນທ້ອງຄັບພີ່ນ້ອງເອີຍ. ແຕ່ກີ້ກໍບໍ່ໄດ້ໄປກວດ ນ້ອງພະລັກ ພະລັກ. ເພາະຄັນວ່າເຮົາເວົ້າເຖິງນີ້ ຄັນຄືມີເງິນແດ່ກໍໄປກວດເບິ່ງກໍດີນະ. ໂດຍ. ບາງເທື່ອຖ້າຄົນນ້ອຍມັນບໍ່ແຂງແຮງ ຫຼືວ່າບໍ່ແຂງແຮງຈັ່ງໃດ ເຮົາກໍຊິໄດ້ຮູ້ເດ້. ໂດຍ. ເພິ່ນກໍຊິໄດ້ວາງຢາໃຫ້ມາກິນບຳລຸງຈັ່ງຊີ້ນັ້ນລະ. ໂດຍ. ແຕ່ວ່າດີ້ນແຮງຢູ່ບໍ່? ເຈົ້າບໍ່ໄດ້ຖາມລາວບໍ່? ໂດຍ. ຈັກແຫຼະນຳລາວ. ອ້າວ ເຈົ້າບໍ່ໄດ້ຖາມລາວບໍ່? ບໍ່. ຖາມເບິ່ງໄດ້ບໍ່? ໂດຍ. ດີ້ນແຮງຢູ່ບໍ່ ຄົນນ້ອຍໃນທ້ອງຊີ້ເນາະ? ບາງເທື່ອກໍ 3-4 ເດືອນ 5 ເດືອນນີ້ເຫັນເພດເດ້ເນາະ. ໂດຍ. ຊ່ອງເອໂກນີ້ໄດ້ເດ້ນີ້ ພີ່ນ້ອງເຫັນນີ້ເດ້ນີ້. ເອົາ ຈັກຊິແມ່ນຜູ້ຍິງຫຼືຜູ້ຊາຍເນາະ. ໂດຍ. ເຈົ້າຄິດວ່າຜູ້ຍິງບໍ່ ຜູ້ຊາຍຄົນນີ້? ຜູ້ຍິງ. ຮະ? ຜູ້ຍິງ. ຜູ້ຍິງບໍ່? ໂດຍ. ແຕ່ວ່າບັດຕາມທີ່ອ້າຍເບິ່ງ ໄລ່ເບິ່ງເຊື້ອສາຍທັງຊຸມເຈົ້າກໍມີ ຄືວ່າມີແຕ່ຜູ້ຊາຍເນາະ. ໂດຍ. ເອົາເລື່ອງຢູ່ເດ້ພີ່ນ້ອງເອີຍ. ຜູ້ຊາຍນີ້ ກໍບໍ່ແນ່ໄດ໋ນີ້ກໍເນາະ ເບິ່ງກ່ອນ. ບໍ່ ຂ້ອຍວ່າຜູ້ຍິງ. ຜູ້ຍິງບໍ່? ໂດຍ. ໂອ້ ຄັນຜູ້ຍິງນີ້ກໍພໍດີແລ້ວເນາະ. ສອງຄົນເດີ ບັດນີ້ພໍດີແລ້ວເດີ. ໂດຍ. ບັດນີ້ກໍພາລາວໄປເຮັດໝັນເມຍບັດນີ້. ໂດຍ. ໄປເຮັດໝັນຊະ ສອງຄົນນະພໍດີພໍງາມ ຫຼາຍຄົນນະບໍ່ໄຫວເດ້. ໂດຍ. ເຈົ້າແຫຼະຊິລົ້ມ. ໂດຍ. ຍັງເອົາໄປເອົາມາໂລດ ແຕ່ລະມື້ໂລດ ເຮົາບໍ່ໄດ້ສ້າງຄວາມສຸກໃຫ້ຕົວເອງເລີຍ ມີແຕ່ເມື່ອຍ ມີແຕ່ດີ້ນລົນກັບລູກກັບເຕົ້າ. ໂດຍ. ເມື່ອຍໃດ໋ ອາຍຸມັນຍັງສັ້ນໄວ້ຊ່ຳຊຸມື້ນີ້. ເພາະສະນັ້ນກະນີ້ແຫຼະ ພໍດີພໍງາມເນາະ ສອງຄົນ ແລ້ວກະພາລາວໄປເຮັດໝັນ. ໂດຍ. ສຳບາຍບາດນີ້ ມືດເນາະ ຫ້ອງໄຟບໍ່ມີພີ່ນ້ອງ. ອາບນ້ຳອາບໃນເຈົ້າກໍເນາະ. ໂດຍ. ແລ້ວກໍຈັ່ງກິນເຂົ້າກິນນ້ຳ ດີແລ້ວພີ່ນ້ອງເອີຍ. ໂອ້ ຄືລໍເນາະ ທາງໄຮ່ເມື່ອຍແລ້ວພີ່ນ້ອງເອີຍ. ບໍ່ສຽງໄປມື້ນີ້ເຂົ້າຕາດສະແລນ ກໍໄປບ້ານໄປຫາແມ່ຕູ້ອັນຫຍັງເກາະພຸ້ນແຫຼະ ທີ່ໄປກັບເຈົ້າຕອນນັ້ນນະ ຢູ່ບ້ານຕາຫາງບໍ່ ບ້ານຫຍັງ? ຕານາງ. ບ້ານຕານາງນະ. ໂດຍ. ໄປແລ້ວກໍໄຫ້ອີກນະ ຄິດຮອດຜົວນະ ກໍ ໂອ້ຍ ພີ່ນ້ອງ ຊັ້ນ ເວົ້າເລື່ອງຮອດ ເວົ້າເລື່ອງຜົວນີ້ກໍໄຫ້ ແລ້ວກໍເບິ່ງເຮືອນຊານລາວນຳແດ່. ໂດຍ. ເຮືອນຊານແຫຼະໜັກທີ່ສຸດ ແຕ່ເລື່ອງຜົວນີ້ຊິບໍ່ປານໃດດອກ ແຕ່ວ່າເລື່ອງເຮືອນຊານຫັ້ນແຫຼະລາວຄິດໜັກ ເພາະວ່າລູກລາວ ເວລາຟ້າຝົນຕົກມານີ້ມັນຢູ່ຍາກ ເຮືອນຫຼັງນ້ອຍນີ້ລົມມາແຮງນີ້ຫຼຸດໂລດແຫຼະ. ໂດຍ. ລົ້ມໂລດແຫຼະ. ອັນຄ່າໄຟນີ້ເທົ່າໃດກໍເນາະ ຈ່າຍ? ເຂົາເກັບນະ. ບໍ່ ອັນທາງບໍ່ຈັນຈ່າຍນີ້ເທົ່າໃດກໍ ລວມເຂົ້າເບິດ? 8 ລ້ານ 8 ລ້ານ 5. 8 ລ້ານ 5 ບໍ່? ໂດຍ. ແລ້ວບໍ່ເລີຍເນາະ? ໂດຍ. ກໍຊິແພງກວ່າຢູ່ ເພາະວ່າມັນມີຫຼັກມາເພີ່ມເນາະ. ໂດຍ. ມີຫຼັກກັບອັນໜຶ່ງມາ ມັນກໍໄກແດ່ຈັກໜ້ອຍພີ່ນ້ອງ. ເອົາ ດີແລ້ວບາດນີ້ເນາະ ມີໄຟຟືນໄຟຟ້າ ແລ້ວກໍສະດວກສະບາຍ. ໂດຍ. ເຮົາດູແລເອົາບາດນີ້ ຕົວນີ້ແຫຼະສຳຄັນ ຮຸ່ງເຮືອງແສງສະຫວ່າງໄວ້ຊີ້ແຫຼະ ຈັ່ງປອດໄພເນາະ. ໄປຫາອາບນ້ຳອາບໃນບາດນີ້ເດີ. ໂດຍ. ອ້າຍກໍມາຢ້ຽມມາຢາມເນາະ. ໂດຍ. ບໍ່ໄດ້ຊື້ຫຍັງມາຊ່ຳໃດ ມີແຕ່ວ່າຫັ້ນແຫຼະ. ໄປແຕ່ເຊົ້າບໍ່ມື້ອື່ນ? ໂດຍ ແຕ່ເຊົ້າ ລຸກແຕ່ເຊົ້າແລ້ວເນາະ. ໂດຍ. ໄປສາຍແດ່ກໍມັນກໍຮ້ອນແດດນັ້ນກໍບໍ່ໄດ້ງານເນາະ. ໂດຍ. ເອົາ ຟັງເບິ່ງມື້ໃດ ຄັນວ່ານັ້ນແຫຼະຊິໄປຫຼິ້ນນຳເດີ. ບຸກ ໂດຍ ໄປເບິ່ງໝ່ອງທາງໄຮ່ພີ່ນ້ອງເອີຍ ໄປເຫັນນຳຢູ່. ເບິ່ງແລ້ວກໍເປັນຕາຢ້ານນັ້ນແຫຼະ. ຜູ້ດຽວເຮົາທາງກໍຫຼາຍແລ້ວ ເຮົາທາງເມື່ອຍ. ມັນອັນນັ້ນນ້ຳກໍຫຼາຍ ໂອ້ຍ ຫົກອີ່ຫຼີ. ຈັ່ງວ່າຫັ້ນແຫຼະເນາະ. ໂດຍ ເຮົາຄ່ອຍ ລອງເບິ່ງທາງ ພີ່ນ້ອງເອີຍ ມື້ລະໜ້ອຍ ມື້ລະໜ້ອຍ. ເນາະ ໄປຊະ ອາບນ້ຳອາບໃນ ກິນເຂົ້າກິນນ້ຳເດີ. ໂດຍ. ອ້າຍກໍຊິພຸ້ນແຫຼະ ຫາເຂົ້າຖ້ຳເຂົ້າຮູກ່ອນ ບັດນີ້ອາບນ້ຳອາບໃນຄືກັນຫັ້ນແຫຼະເນາະ ເພິ່ນຈັ່ງວ່າກັນພີ່ນ້ອງເອີຍ. ມື້ນີ້ກໍເລິກຕື່ນຢູ່ບ້ານນ້ອງເຈືອງເນາະ. ໂດຍ. ໄປເນາະ. ໂດຍ ສະບາຍດີ. ໄປພີ່ນ້ອງເອີຍເນາະ ໂອ້ຍ ເນາະ ເພາະວ່າຕ້ອງມາຍາມຄ່ຳເດ້ ເພາະວ່ານ້ອງເພິ່ນບໍ່ຄ່ອຍຢູ່ພີ່ນ້ອງເອີຍ. ໂດຍ. ກໍໄດ້ຄ່ຳມືດແດ່ຈັກໜ້ອຍເນາະ. ເອົາ ອ້າຍຂໍໄມ້ນະ. ໂອ້ຍ ອາບນ້ຳຮຽບຮ້ອຍແລ້ວບັດນີ້ ຂັງໄວ້ເທິງເຮືອນແລ້ວບັດນີ້ເນາະ. ໂດຍ. ເພາະວ່າດິນດຸມນີ້ບໍ່ໄດ້ເດ້ບັດນີ້. ໄປກັບກ່ອນເດີ. ໂດຍ ສະບາຍດີ. ບານອີຄິວຊັງ ບານອີໂນ. ເອົາລະພີ່ນ້ອງເອີຍ ໄຟແສງສະຫວ່າງເນາະ ກັບຢາກລໍເບິ່ງວ່າຕອນຄ່ຳຕອນມືດນັ້ນແຫຼະພີ່ນ້ອງ ໄຟມັນຊິຮຸ່ງເຮືອງໄດ້ສ່ຳໃດຫັ້ນນະ. ມີຢູ່ສາມຈຸດສາມຫຼອກເນາະ ຢູ່ເທິງສອງ ຂ້າງລ່າງຫຼອກໜຶ່ງ. ຄຳວ່ານ້ອງເພິ່ນໃສ່ຫ້ອງນ້ຳກໍເປັນສາມເປັນສີ່ ບວກໄປຫັ້ນແຫຼະພີ່ນ້ອງເນາະ. ເອົາ ກໍຖືວ່າລອບໆນີ້ມີແຕ່ເຮືອນເພິ່ນເດ້ພີ່ນ້ອງເອີຍເນາະ ທັງເຮືອນນ້ອງເຈືອງ ນ້ອງເພິ່ນມີຫຼັງດຽວ ເພາະວ່າເຂດຊ້າຍຂວານີ້ບໍ່ມີຫຍັງເລີຍ ມີແຕ່ນ້ອງເພິ່ນຫຼັງດຽວ. ເພາະສະນັ້ນກໍຮຸ່ງເຮືອງໃນແບບຊີ້ກໍໂອເຄເນາະພີ່ນ້ອງເນາະ. ໄປເນາະ ຈັ່ງວ່າຈັ່ງຄຸຍນຳກັນເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ. ພົບເຈີກັນໃນຄລິບໜ້າເນາະ ຄລິບນີ້ລາແລ້ວພີ່ນ້ອງເນາະ ບາຍບາຍເດີ.